ມິດຕະພາບລາວຈີນໝັ້ນຍືນ. ຂໍອວຍພອນໃຫ້ມິດຕະພາບລາວຈີນໝັ້ນຄົງຕະຫຼອດໄປ. ຊົມເຊີຍ. ນີ້ກໍໄດ້ມາຢ້ຽມຢາມທີ່ຫໍພິພິທະພັນໂຮງຮຽນ 69 ໄດ້ພົບກັບຮູບພາບເກົ່າຂອງພໍ່ຄຳແພງກັບແມ່ວຽງທອງ. ພໍ່ແມ່ນລຸ້ນສອງ ແລະ ແມ່ແມ່ນລຸ້ນສາມ. ແມ່ນມາເຫັນໂຮງຮຽນເກົ່າຂອງພໍ່ແມ່ເນາະ ທີ່ວ່າເພິ່ນໄດ້ເຄີຍຢູ່ອາໄສມາຫຼາຍປີພໍສົມຄວນ. ແລະ ຂ້າພະເຈົ້າໄດ້ມາຮຽນຢູ່ໂຮງຮຽນນີ້ປີ 1970. ນັບແຕ່ຂ້າພະເຈົ້າໄດ້ມາໂຮງຮຽນນີ້ແລ້ວ ຂ້າພະເຈົ້າຮູ້ສຶກພາກພູມໃຈຫຼາຍ ເພາະວ່າມາຮອດແລ້ວ ພວກຄູກັບເພື່ອນເກົ່າຫັ້ນນະໄດ້ມາຕ້ອນຮັບ ແລະ ຂ້ອຍກໍໄດ້ຮັບເຄື່ອງນຸ່ງທີ່ອົບອຸ່ນ ໄດ້ຮັບຄວາມເອົາໃຈໃສ່ຈາກຄູ ຈາກອາຈານ ຈາກພະນັກງານຈີນຢ່າງອົບອຸ່ນທີ່ສຸດໃນເວລານັ້ນ. ກໍຮູ້ສຶກວ່າມີຜົນສະທ້ອນວ່າເຮົາຕ້ອງອົດທົນ ຕັ້ງໃຈຮຽນ. ດີໃຈທີ່ສຸດທີ່ວ່າໄດ້ກຳເນີດຈາກໂຮງຮຽນຫຼັງເກົ່ານັ້ນ.